ເອົາມືເຂົ້າມາເດີ ເຮັດຈັກບາດເດີພີ່ນ້ອງເດີ ຕັດຂອງຕັດຊີ້ນອອກໃນບາດພີ່ນ້ອງເນາະ. ເພາະເຂັມໂຕນີ້ພີ່ນ້ອງ ມີແຕ່ສຸກກັບຮັ່ງ ມັ່ງກັບລວຍໄປນຳກັນພີ່ນ້ອງບາດນີ້. ພິທີສູ່ຂວັນ ງານແຫ່ຜ້າປ່າ ມາຈາກກຸງເທບທຸກຄົນ. ແກ້ທຸກຂັດຂອງຜົວເມຍທັງຫຼາຍ ແກ້ທຸກຂັດຂອງຄ້າຂາຍໄປເຂົາ ແກ້ທຸກຂັດຂອງອຳນາດຂອງບາບ ອອກພະຍາດເກີດກັບພິດ ຕາເວັນຕົກ ຕົກຕານອນ ຄອນເຂົາຕາມນັ້ນເຂົາຂຽວ ມີລຽງມາໃຫ້ຕາປີແຕກ ມັນກໍເທົ່າຄືຊິແດງ ຕາປີແຕກ ກະຕາປີຕາຍສະຫາຍນາ. ຝົນຕົກແລ້ວ ຕົກໄປແລ້ວ ຕົກບໍ່ຮອດວັດແລ້ວ. ເອົາ ຜູກແຂນນຳກັນເດີພີ່ນ້ອງເດີ. ຜູ້ຢູ່ບ້ານກໍຜູກເອົາ ຜູ້ມາແຕ່ໄກ ຜູ້ມາແຕ່ໄກກໍຜູກເອົາຜູ້ຢູ່ບ້ານ. ໃຫ້ມັນໝຸນມັນວຽນນຳກັນນີ້ແຫຼະ ຂວັນເນາະພີ່ນ້ອງເນາະ. ໝໍສູດນີ້ກໍສູດໃຫ້ໃນວັດນີ້ເດີ. ບໍ່ໄດ້ໄປສູດໃດ ບໍ່ໄດ້ໄປຫາ ກໍບໍ່ໄດ້ໄປດອກພີ່ນ້ອງເນາະ. ມາເບິ່ງພາບບັນຍາກາດຢູ່ທີ່ວັດທຸກຄົນ ງານຜູກແຂນຜ້າປ່າ ຜ້າປ່າ ມາຈາກຝັ່ງໄທເນາະ ມາຈາກເຊິ່ງເພິ່ນສູດແລ້ວກໍຊິໄດ້ຜູກແຂນ ທຳພາສີຜູກແຂນເນາະ. ແລະກະຜູ້ທີໜຶ່ງເດີ ເຂົ້າຕາມລຳດັບເນາະ ຜູ້ທີໜຶ່ງ ອັນນ່າ ຄອບຄົວທ່ານຕ້ອມ ທ່ານນາງອາທິນາເນາະ ເຂົ້າຜູ້ກ່ອນເນາະ ຜູ້ທີສອງ ທ່ານຈັນເດີ ຜູ້ທີສາມ ທ່ານສັກດາເນາະ ທ່ານສັກດາ ຜູ້ທີສີ່ ທ່ານພົນ ຜູ້ທີຫ້າ ທ່ານນາງ ນາງບະ ນາງແວ່ນ ຜູ້ທີຫົກ ທ່ານນາງສາຍ ຜູ້ທີເຈັດ ທ່ານບານ ທີ່ບໍ່ທ່ານບານ ເນາະ ຜູ້ທີແປດ ທ່ານນາງກອບ ຜູ້ທີເກົ້າ ທ່ານແສງນາລີ ຜູ້ທີ 10 ທ່ານສັກສີໂທ ຜູ້ທີ 11 ທ່ານນາງລັດ ຫຼືວ່ານາງອ້ວນ ລູກເຈົ້າສີ ຜູ້ທີ 14 ທ່ານນາງຈອຍ ລູກທ່ານຈາລຽງ ຜູ້ທີ 15 ທ່ານໂຂງ ຜູ້ທີ 16 ທ່ານລື ບ້ານຕະເຕີ ຄືຊິບໍ່ໄດ້ມາເນາະ ຜູ້ທີ 17 ທ່ານໂອການ ຜູ້ທີ 18 ທ່ານສຳລິດ ຄຸນລະຊາດ ແລະ ທ່ານນາງພູໄສເດີ ເຂົ້າມາຮັບເອົາທີ່ລະລຶກ ແລະ ກໍຝາກຜູ້ແທນມາທາງຄູບາເພິ່ນເດີ ທ່ານສຳລິດ ຄຸນລະຊາດ ແລະ ກໍທ່ານນາງພູໄສເນາະ ເຂົ້າມາທາງນີ້ເດີ ຜູ້ທີ 19 ທ່ານນາງທັບ ມາບໍ່ ທີ 20 ທ່ານນາງຈອຍ ຜູ້ທີ 22 ທ່ານນາງອິນວົງ ເກົ້າກຸນນຽມ ຜູ້ທີ 23 ທ່ານນາງວົງພະຈັນ ເກົ້າສາມເນາະ ຂອງທີ່ລະລຶກມີຈຳກັດເນາະ ແຕ່ຫາກໄດ້ເບິດທຸກຄົນເດີ ພະຈັນໃຫ້ເນາະ ຕາມ ຕາມເພິ່ນຫັ້ນແຫຼະເນາະ. ເພິ່ນຊິໃຫ້ຜູ້ໃດກໍຜູ້ນັ້ນມີໂຊກເນາະ.